ຢຸດພຶດຕິກຳມັກງ່າຍ, ຊາວເມືອງສີໂຄດຕະບອງ ຈັບມືກັນລົງເກັບຂີ້ເຫຍື້ອທີ່ຄົນລັກຖິ້ມຊະຊາຍຕາມແຄມທາງ, ພ້ອມມາດຕະການເດັດຂາດຈັດການຄົນລັກຖິ້ມ. ບັນຫາຂີ້ເຫຍື້ອແຄມທາງຍັງເປັນເລື່ອງທີ່ແກ້ບໍ່ຕົກ ຫາກຂາດຈິດສຳນຶກຮ່ວມກັນ. ໃນວັນທີ 9 ພຶດສະພາທີ່ຜ່ານມາ, ທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ນຳພາທີມງານອົງການປົກຄອງເມືອງສີໂຄດຕະບອງ, ອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນບ້ານໜອງບຶກ ແລະ ບ້ານດົງນາທອງ ພ້ອມດ້ວຍສະມາຊິກໂຄງການເກັບມ້ຽນຂີ້ເຫຍື້ອມື້ລະຖົງ ອອກແຮງງານຄັ້ງໃຫຍ່. ການລົງພື້ນທີ່ໃນຄັ້ງນີ້ແມ່ນເພື່ອອະນາໄມ ແລະ ເກັບມ້ຽນຂີ້ເຫຍື້ອທີ່ບຸກຄົນມັກງ່າຍລັກເອົາມາຖິ້ມຊະຊາຍ ໃສ່ດິນເປົ່າວ່າງລຽບຕາມເສັ້ນທາງຕັດໃໝ່ດົງນາໂຊກຫາໜອງບຶກ ແລະ ເສັ້ນທາງຕັດໃໝ່ໜອງພະຍາຫາດົງນາທອງ. ທາງດ້ານທ່ານ ບຸນມີ ໄຊຍະວົງ ປະທານຄະນະກຳມະການປົກຄອງເມືອງສີໂຄດຕະບອງ ໄດ້ໃຫ້ຂໍ້ມູນວ່າ ຈາກການສຳຫຼວດພົບຈຸດທີ່ມີການລັກຖິ້ມຂີ້ເຫຍື້ອທັງໝົດເຈັດຈຸດໃຫຍ່ໆ, ເຊິ່ງສ່ວນຫຼາຍເປັນຂີ້ເຫຍື້ອຈາກຄົວເຮືອນ ແລະ ເສດວັດສະດຸກໍ່ສ້າງ. ທ່ານໄດ້ເນັ້ນໜັກວ່າ ການເກັບມ້ຽນໃນຄັ້ງນີ້ເປັນພຽງການແກ້ໄຂເບື້ອງຕົ້ນເທົ່ານັ້ນ, ແຕ່ສິ່ງສຳຄັນທີ່ສຸດຄື ທຸກຄົນຕ້ອງເປັນເຈົ້າການນຳກັນ. ໃນຕໍ່ໜ້າ, ທາງອົງການປົກຄອງເມືອງຂໍຮຽກຮ້ອງໃຫ້ປະຊາຊົນ ແລະ ເຈົ້າຂອງດິນແຄມທາງ ຊ່ວຍກັນເປັນຫູເປັນຕາ. ຫາກພົບເຫັນຜູ້ໃດລັກຖິ້ມຂີ້ເຫຍື້ອ, ໃຫ້ຮີບລາຍງານເຈົ້າໜ້າທີ່ທັນທີ, ເຊິ່ງທາງການຈະຮັກສາຄວາມລັບຂອງຜູ້ແຈ້ງເບາະແສເປັນຢ່າງດີ, ເພື່ອຮ່ວມກັນສ້າງນະຄອນຫຼວງວຽງຈັນໃຫ້ສະອາດ ແລະ ໜ້າຢູ່ຕະຫຼອດໄປ. ແລ້ວທ່ານເດ ມີຄວາມຄິດເຫັນແນວໃດຕໍ່ກັບບັນຫາຄົນລັກຖິ້ມຂີ້ເຫຍື້ອຕາມແຄມທາງ ແລະ ຄວນມີມາດຕະການປັບໃໝແນວໃດໃຫ້ເຂັດຫຼາບ? ຄອມເມັນບອກພວກເຮົາແດ່ເດ. ຢ່າລືມກົດໄລ, ກົດແຊ ແລະ ກົດຕິດຕາມຮູ້ເຫັນເປັນຂ່າວ Global News ເພື່ອບໍ່ໃຫ້ພາດຂ່າວສານທີ່ສຳຄັນ.